ພຸດທະສາສະໜາ ເພື່ອໃຫ້ສັດທາຍາດໂຍມເຮົາໄດ້ກາບໄຫວ້ຕະຫຼອດໄປ. ເພາະວ່າເຮົາມາມື້ນີ້ ເປັນພວກເຮົາທີ່ໄດ້ຮ່ວມຈິດຮ່ວມໃຈກັນໃນການທີ່ເຮົາເຂົ້າມາໃນຄ່ຳຄືນມື້ນີ້ ເປັນພວກເຮົາ ຄືດັ່ງທີ່ປະກາດໄປເນາະ ຜູ້ໃດທີ່ມີຄວາມຮູ້ທາງທີ່ຢາກຈະຮ່ວມ ລໍເກນທາງການສ້າງ ເພື່ອໃຫ້ເຮົາມາໄດ້ກ່ອນ ເພື່ອຈະໄດ້ເປັນສ່ວນໜຶ່ງໃນການທີ່ເຮົາລໍພະ ຂໍຫຼຽນບາດໃນວັດກ່ອນເດີ ເປັນໂຍມເຮົາທີ່ເປັນຫຼຽນບາດໃນວັດກ່ອນ ກ່ອນໄດ້ເນາະ ກ່ອນໄດ້ ຫຼືວ່າເປັນຄຳ ກ່ອນໄດ້ ສາມາດຫຼຽນບາດກ່ອນກໍໄດ້ເນາະ ເປັນໂຍມເຮົາ ຖ້າບໍ່ໄດ້ມີຂອງຄຳຂອງຄູນ ຖ້າບໍ່ມີຂອງຄຳເນາະ ກໍຈະໄດ້ເກນບ້ານທີ່ເຕັມໄປດ້ວຍຄວາມສັກສິດ ທີ່ເຮົາເອົາເງິນເອົາຄຳໄດ້ມາຮ່ວມແຮງຮ່ວມໃຈກັນໃນຄ່ຳຄືນມື້ນີ້ ເປັນເລື່ອງຂອງເຮົາ ທາງເຮົາກໍລົດນຳເນາະ ຕົວໃດທີ່ລໍໄດ້ກໍໄດ້ເນາະ ເປັນເລື່ອງເຮົາກໍລຽນບາດກ່ອນກໍໄດ້ເນາະ ກ່ອນໄດ້ເປັນຄຳ ທອງແດງ ຫຼືວ່າຄຳກ່ອນໄດ້ ເປັນເລື່ອງເຮົາ ສິ່ງທີ່ເຮົາກ່ອນໄປ ກໍໄດ້ເປັນຮູບພະພຸດທະຮູບທີ່ໃຫ້ສັດທາເປັນໂຍມເຮົາໄດ້ກາບໄດ້ໄຫວ້ ເພື່ອເປັນບຸນເປັນກຸສົນຂອງເຮົາ ທີ່ເຮົາມີຈິດໃຈທີ່ຢາກເຂົ້າຮ່ວມລໍກັນໃນມື້ນີ້ ເປັນໂຍມຂອງເຮົາ ສະນັ້ນກໍຈະເລີນພອນເດີ ເປັນໂຍມເຮົາທີ່ກະກຽມມາໃນຂະນະນີ້ ທາງພະເດດພະຄຸນ ທາງການເນາະ ທີ່ໄດ້ມາເປັນສັກຂີພະຍານ ຖືວ່າເປັນບຸນ ກໍລໍເບິ່ງຊົມນຳກັນເນາະ ເປັນໂຍມໃນມື້ນີ້ ທີ່ທາງພະເດດພະຄຸນ ແລະ ຄູບາອາຈານທີ່ໄດ້ມາເປັນສ່ວນນັ້ນໃນການຮຽກຮ້ອງເອົາພະເນາະ. ຈະເລີນພອນເຊີນເຂົ້າມາໃຫ້ເປັນໂຍມເຮົາ ເຊີນເຂົ້າມາໄດ້ທີ່ມີເງິນບໍ່ ຫຼືວ່າຄຳທີ່ຢາກກ່ອນ ເພື່ອຈະໄດ້ໃຫ້ທາງຄະນະກຳມະການ ຫຼືວ່າທາງໄດ້ລໍເປັນເກນເນາະ ເລີ່ມຕົ້ນເປັນເກນຂອງພະເຈົ້າ ກ່ອນໃນຄ່ຳຄືນມື້ນີ້ ເປັນໂຍມເຮົາ ເປັນບຸນເປັນກຸສົນໄປຕະຫຼອດໃຫ້ເປັນເຮົາ ຄືດັ່ງທີ່ພະເດດພະຄຸນ ປະທານໃຫຍ່ພະເດດພະຄຸນໄດ້ເທດສະໜາໃນເບື້ອງຕົ້ນນັ້ນ ເປັນໂຍມຂອງເຮົາ ທີ່ນຳເອົາສາບຸນຂອງເຮົາ ຖືວ່າການໄວ້ແດ່ບໍລິສັດນຳກັນ ເພາະວ່າພະພຸດທະເຈົ້າອົງເພິ່ນນີ້ກໍຢູ່ນຳສັດທາຍາດໂຍມເຮົາຕະຫຼອດໄປ ເພິ່ນວ່າເຮົາເປັນສະເພາະສະນັ້ນ ມີພໍ່ແມ່ຄູບາອາຈານຫຼາຍທ່ານໄດ້ມາເປັນສັກຂີພະຍານ ໄດ້ມາເມດຕາຮ່ວມບຸນນຳກັນເນາະ ເປັນໂຍມເຮົາ ຊຶ່ງຫາໂອກາດໄດ້ຍາກ ຖືວ່າເຮົາໄດ້ມາ ຜູ້ຄົນນີ້ໄດ້ໄປຢູ່ທີ່ກຸຕິວຽງຈັນ ເພື່ອກຸຕິເປັນຄຸນພະໃນມະຫາພອນທີ່ໄດ້ຈຳພັນສາຢູ່ທີ່ເມືອງເຮົາ ນັ້ນເປັນເລື່ອງເຮົາເປັນກຸສົນເນາະ. ເບິ່ງເຮົາ ນ້ອມດວງຈິດດວງໃຈ ພະກະຖິນຂະມາເລີດລ້ຳ ສອງ ໜຶ່ງ ສອງ ຂໍ ທາງອຳວຽງມາເດີ ມາເດີ ພີ່ນ້ອງເດີ ທາງວຽງໄຊ ມາ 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 ມາຢູ່ໃກ້ກັນເດີ ເຈົ້າພາບເຈົ້າສັດທາ ເອົາ ຖອຍ ຖອຍ ຖອຍລົງມາ ຖອຍລົງມາ ແມ່ອອກຖອຍຫຼັງອີກກໍໄດ້ ແມ່ອອກຖອຍຫຼັງອີກກໍໄດ້ ຖອຍຫຼັງອີກກໍໄດ້ ບໍ່ ມັນຊິບັງກະທາງ ຖອຍ ຖອຍລົງມາ ຖອຍລົງມາ ຖອຍ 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 ຢູ່ໃນຮ້ານພະນະເດີ ແມ່ອອກໄປເບິ່ງ ອົງເກົ່າເພິ່ນ ຄູບາອາຈານກໍເບິ່ງ ໄປເບິ່ງໄດ້ນະ ເອົາ ແມ່ອອກຍົກມືຂຶ້ນ ແມ່ອອກປະສຳລອງໂທລະສັບ ຍົກມືຂຶ້ນ ປະນົມມື ແມ່ອອກປະນົມມືຂຶ້ນ ປະນົມມືຂຶ້ນ ເອົາ ພໍ່ເສນ ພໍ່ໄຊຍະເສນ ເອົາ ເຂົ້າມາ ເຂົ້າມາ ເວລາຮັບພະເດດພະຄຸນ ຍາພໍ່ທ່ານ ສົມບູນ ສິລິປັນໂຍ ເພິ່ນກໍໄດ້ໂມທະນາອຸປະຖຳໃນງານນີ້ ທັງເປັນເຈົ້າພາບພັດຕາຫານ ກະ 7 ລ້ານກີບ ສາທຸ ອະນຸໂມທະນາທອງຄຳ 1 ກິໂລ ສາທຸ ແມ່ອອກພິມມາສອນ ດ່ວນສຸວັນ ໂມທະນາ ມີປັດໄຈ ເພັດລາສີ ສີສຸດຕາ ບ້ານ 200,000 ກີບ ນາງເພັດສະໝອນ ສີວິໄສ ມີປັດໄຈອະນຸໂມທະນາ 300,000 ກີບ ຄອບ 3 ລ້ານກີບ ຂໍອະໄພ ພ້ອມດ້ວຍ ແມ່ອອກ ຄອບຄົວພໍ່ອອກປາດຖະໜາ ນາງຈິດທິດາ ເທບພະວົງສາ ບ້ານນາເລົ່າ ໂມທະນາ ຄຳ 1 ກິໂລ 600,000 ກີບ ສາທຸ ແມ່ອອກ ສຸກສະໄໝ ພັນທະວົງ ພ້ອມດ້ວຍຄອບຄົວລູກຫຼານບ້ານຫົວເມືອງ ມີປັດໄຈອະນຸໂມທະນາ 300,000 ກີບ ຕໍ່ມາກໍມີ ແມ່ແກ້ວ ພູວິນີ ໄດ້ຮ່ວມໃນງານບຸນເທທອງຫຼໍ່ພະເຈົ້າອົງຊົງບາລະມີ ມີປັດໄຈ 200,000 ກີບ ສາທຸ ຕໍ່ມາກໍມີແມ່ອອກສົມສີ ຈັນທະລາສີ ຈັນທະລາວົງ ຂໍອະໄພ ແມ່ອອກສົມສີ ຈັນທະລາວົງ ບ້ານສາລະຄຳ ເມືອງສອງຄອນ ແຂວງສະຫວັນນະເຂດ ມີປັດໄຈອະນຸໂມທະນາ 100 ບາດ ຄອບຄົວແມ່ອອກຕຸ້ຍ ຈັນທະລາວົງ ບ້ານທ່າແຮ່ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ມີປັດໄຈຈຳນວນ 100 ບາດ ສາທຸ ເຈົ້າພາບເຈົ້າສັດທາໄດ້ມາຮ່ວມອະນຸໂມທະນາໃນຄ່ຳຄືນມື້ນີ້ ໃນການເທທອງຫຼໍ່ພະພຸດທະເຈົ້າ ອົງຊົງບາລະມີ ຂອງເປັນຍາດໂຍມເຮົາ ກໍຖືວ່າ ສົມຊື່ເນາະ ອົງຊົງບາລະມີ ປົກຄຸມຊຸ່ມເຢັນ ອາກາດມື້ນີ້ກໍຖືວ່າເໝາະ ອອກເປັນຍາດໂຍມເຮົາໃນການເທທອງຫຼໍ່ພະໃນມື້ນີ້ ອອກຕົນຍາດໂຍມຂອງພວກເຮົາກໍຂໍໃຫ້ໄດ້ບຸນໄດ້ກຸສົນ ໃນຄ່ຳຄືນມື້ນີ້ ເຮົາໄດ້ມາຮ່ວມເຮັດບຸນເຮັດກຸສົນນຳພໍ່ແມ່ຄູບາອາຈານ ຄົນລະຫ້າຄົນລະສິບ ຕາມຈະຕຸປັດໄຈໄທຍະທານຕ່າງໆ ຂໍໃຫ້ພະເຈົ້າອົງຊົງຈົ່ງດົນບັນດານ ໃຫ້ສັດທາເປັນຍາດໂຍມເຮົາທຸກທ່ານທຸກຄົນ ທີ່ໄດ້ລວມຈິດລວມໃຈກັນເປັນໜຶ່ງໃຈດຽວກັນ ໄດ້ມາຮ່ວມບຸນຮ່ວມກຸສົນໃນຄ່ຳຄືນມື້ນີ້ ຈົ່ງມີແຕ່ສຸຂະພາບແຂງແຮງ ອອກຕົນຍາດໂຍມຂອງພວກເຮົາ ທີ່ໄດ້ມາຮ່ວມອຸປະຖຳຄ້ຳຊູວັດວາສາສະໜາ ຖືວ່າພະພຸດທະຮູບທີ່ເຮົາໄດ້ຫຼໍ່ໃນຄ່ຳຄືນມື້ນີ້ ກໍຈະໄດ້ໄປປະດິດສະຖານໄວ້ຢູ່ທີ່ກຸຕິແສງຈັນ ຫຼືວ່າກຸຕິພະເດດພະຄຸນພະທ່ານໃຫຍ່ມະຫາງອນ ທີ່ເພິ່ນໄດ້ເຄີຍຈຳພັນສາຢູ່ທີ່ວັດໃຫຍ່ໄຊຍະພູມຂອງພວກເຮົາ ພ້ອມດ້ວຍພໍ່ແມ່ຄູບາອາຈານໃນການນຳມາສ້າງ ກໍດ້ວຍບາລະມີຂອງພະເດດພະຄຸນຍາທ່ານໃຫຍ່ສົມບູນ ສິລິປັນໂຍ ແລະ ພະອາຈານຈຸກ ບຸນມີ ພ້ອມດ້ວຍພໍ່ແມ່ຄູບາອາຈານຫຼາຍໆ